ເຊໂປນຈັດພິທີປະດັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງນະຄອນຫຼວງວຽງຈັນ. ຕອນແລງວັນທີ 27 ມັງກອນ 2017 ທີ່ຜ່ານມາ, ຢູ່ສະໂມສອນຫໍວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີປະດັບຫຼຽນໄຊ, ຫຼຽນກາ ແລະ ມອບໃບຍ້ອງຍໍໃຫ້ແກ່ກົມກອງ, ຫ້ອງການ, ຈຸດສຸມ, ກຸ່ມບ້ານ, ຜູ້ຊີ້ນຳບ້ານໃຫຍ່ ແລະ ບຸກຄົນດີເດັ່ນ ທີ່ໄດ້ປະກອບສ່ວນເຂົ້າໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານນາງ ບຸນເຍືອ ທິບພຸດທະວົງ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ທ່ານ ບຸນນາໄລ ເຄນນະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ. ເຂົ້າຮ່ວມມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຮອງເຈົ້າເມືອງ, ຫົວໜ້າຄະນະຫ້ອງການອ້ອມຂ້າງ, ຄະນະຈຸດສຸມ, ກຸ່ມບ້ານ, ຜູ້ຊີ້ນຳບ້ານໃຫຍ່, ຄະນະບ້ານເຂົ້າຮ່ວມຈຳນວນຫຼາຍ. ໃນພິທີກໍໄດ້ຜ່ານລາຍຊື່ກົມກອງ, ຫ້ອງການ ແລະ ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງ, ກົມກອງດີເດັ່ນ ໄດ້ຮັບຫຼຽນໄຊແຮງງານຊັ້ນ 2 ມີສອງກົມກອງ ແລະ ສາມໜ່ວຍເລືອກຕັ້ງ, ຫຼຽນໄຊແຮງງານຊັ້ນ 3 ມີສອງໜ່ວຍເລືອກຕັ້ງ, ໃບຍ້ອງຍໍຄະນະກຳມະການເລືອກຕັ້ງລະດັບຊາດ ມີເກົ້າຫ້ອງການ, ໜຶ່ງຈຸດສຸມ ແລະ ສີ່ໜ່ວຍເລືອກຕັ້ງ, ບຸກຄົນດີເດັ່ນ ຫຼຽນໄຊແຮງງານຊັ້ນ 2 ມີ 115 ຄົນ, ຫຼຽນໄຊແຮງງານຊັ້ນ 3 ມີ 127 ຄົນ, ຫຼຽນກາແຮງງານມີ 177 ຄົນ, ໃບຍ້ອງຍໍຄະນະກຳມະການເລືອກຕັ້ງລະດັບຊາດ 257, ໃບຊົມເຊີຍຄະນະກຳມະການເລືອກຕັ້ງລະດັບຊາດມີ 14, ໃບຍ້ອງຍໍຂອງຄະນະກຳມະການເລືອກຕັ້ງຂັ້ນແຂວງມີ 332, ໃບຊົມເຊີຍຂອງຄະນະກຳມະການເລືອກຕັ້ງຂັ້ນແຂວງມີ 126 ແລະ ໃນພິທີຍັງໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງ ຜົນງານ 10 ປີ ຈຳນວນ 195 ຄົນ, ໃບຍ້ອງຍໍຜົນງານ 10 ປີຂອງທ່ານເຈົ້າເມືອງ ຈຳນວນ 195 ຄົນ, ໃຫ້ກຽດຂຶ້ນມອບ ແລະ ປະດັບຫຼຽນໄຊ, ຫຼຽນກາ, ໃບຍ້ອງຍໍຂັ້ນຕ່າງໆ ທ່ານ ບຸນເຍືອ ທິບພຸດທະວົງ, ທ່ານ ບຸນນາໄລ ເຄນນະວົງ ແລະ ທ່ານ ບຸນມາ ໄຊຍະກຸລາງ ຮອງເລຂາພັກເມືອງ, ຜູ້ຮັບຕາງໜ້າກົມກອງ, ຫ້ອງການ, ໜ່ວຍເລືອກຕັ້ງ, ບຸກຄົນດີເດັ່ນ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ. ທັງນີ້ກໍເພື່ອເປັນການຍ້ອງຍໍຜູ້ທີ່ມີຜົນງານດີເດັ່ນ ໃນການປະກອບສ່ວນເຂົ້າໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນແຂວງ, ນະຄອນຫຼວງ ແລະ ບຸກຄົນດີເດັ່ນຜົນງານ 10 ປີໃນໄລຍະຜ່ານມາ.